ວິທີການເຮັດຊຸບ ຫຼັງຈາກທີ່ເຮົາຕາກແດດສົ້ມຜັກໃຫ້ມັນແຫ້ງໆລະ ຈະແຫ້ງປະມານນີ້ເລີຍເດ້ ແຫ້ງໆເລີຍເດ້. ແລ້ວກໍຊິເອົາມາຈີ່ໄຟ ຫຼືວ່າມາຂົ້ວໃຫ້ມັນແຫ້ງຕື່ມອີກ ໃຫ້ມັນກອບໆ ແລ້ວເຮົາຊິໄປຕຳ ມັນຈຶ່ງຄ່ອຍງ່າຍ. ໄປຕຳກໍໄດ້ ຫຼືໄປບົດກໍໄດ້ ບົດໃຫ້ມັນມົນໆເດ້ ມົນໆ ແລ້ວກໍໄປປຸງລົດຊາດ ໃສ່ເກືອ ແປ້ງນົວ ໝາກເຜັດປົ່ນໃສ່ ກະບາຍກັບເຂົ້າໜຽວ. ຜູ້ໃດມັກກໍຈະບອກວ່າແຊບ ແຕ່ສຳລັບຜູ້ໃດບໍ່ມັກ ບໍ່ເຄີຍກິນ ກະຊິບອກວ່າມັນແປກໆ ບໍ່ແຊບກໍມີ. ສະຫຼຸບແລ້ວ ຂອງກິນຂຶ້ນກັບຜູ້ມັກ ໃຜທີ່ມັກກໍບອກວ່າແຊບ ໃຜທີ່ບໍ່ມັກກໍບອກວ່າບໍ່ແຊບ. ໄປເບິ່ງຕອນຕໍ່ໄປເດີ ຊິເປັນຈັ່ງໃດ. ຈີ່ໄປເລື້ອຍໆກ່ອນ ຕອນນີ້ນະ ມັນແຫ້ງໆກ່ອນ ຈີ່ໄຟອ່ອນໆນີ້. ຫຼັງຈາກທີ່ຂົ້ວແຫ້ງໆ ຫອມໆແລ້ວ ກໍຈະເອົາມາຕຳ ຕຳຫຼືວ່າບົດກໍໄດ້. ຕຳນີ້ກໍຊິຄ່ອນຂ້າງໃຊ້ເວລາໜ້ອຍໜຶ່ງ ຕຳໃຫ້ມັນມົນໆ ປົນ ໄປບົດກໍຈະໄວເດ້ ຫຼືອາດຈະຕຳໄປໄດ້ໜ້ອຍໜຶ່ງ ແລ້ວກະເມື່ອຍ ແລ້ວກະເອົາໄປບົດ. ແລ້ວເປັນຫຍັງຄືບົດແຕ່ທຳອິດເນາະ ປະໃຫ້ເມື່ອຍກ່ອນນີ້ນະ. ຕຳໆໆໆໆ ເຮົາຕຳຈົນມົນໆ ແດກໆ ແລ້ວກະຈຶ່ງຄ່ອຍປຸງລົດຊາດ. ຕຳໄປກ່ອນເດີ. ຕຳຈົນໄດ້ມົນປະມານນີ້ ຕຳໄປດົນເຕີບ. ແລ້ວຕຳນີ້ໃສ່ຜ້າປິດປາກໃຫ້ມັນງ່າຍ ຈາມຟິດຈາມຟີໂລດເລີຍນີ້ນະ. ຕຳແລ້ວເຮົາກໍຊິມາປຸງ ໃສ່ເກືອ ແປ້ງນົວ ແລ້ວກະໝາກເຜັດປົ່ນໃສ່ ປຸງແຕ່ສາມຢ່າງນັ້ນແຫຼະ. ໃສ່ເກືອ ແປ້ງນົວ ໝາກເຜັດປົ່ນ ສາມຢ່າງນີ້ ແລ້ວກໍຕຳໃຫ້ເຂົ້າກັນ. ຈາກປຸງແລ້ວໜ້າຕາກໍຈະເປັນປະມານນີ້ ໄປຖູກັບເຂົ້າໜຽວ. ແມ່ນໃຜທີ່ເຄີຍກິນກໍຈະຮູ້ວ່າລົດຊາດມັນເປັນປະມານໃດນະ. ສຳລັບໃຜທີ່ຍັງບໍ່ເຄີຍກິນ ຢາກລອງກໍລອງເຮັດກິນເບິ່ງເດີ ບໍ່ໄດ້ຍາກດອກ ພຽງແຕ່ໃຊ້ເວລາໃນການຕາກສົ້ມຜັກໜ້ອຍໜຶ່ງ. ໂອເຄ ບາຍເຂົ້າໜຽວກັນ. ໜ້າຕາກໍຈະປະມານນີ້. ກຳລັງໜຶ້ງເຂົ້າ ດຽວຖ້າບາຍເຂົ້າຮ້ອນໆ.